ສະບາຍດີຕອນເຊົ້າເດີທຸກຄົນ. ເຊົ້າມື້ນີ້ກໍຄືຢູ່ທີ່ຈັງຫວັດນ່ານອີກຂອງເກົ່າເນາະ. ໂຕຢູ່ກຸງເທບ ແຕ່ວ່າຄລິບນີ້ກໍຄືຍັງຢູ່ຈັງຫວັດນ່ານຢູ່. ເຊົ້າມື້ນີ້ເຮົາກໍຈະພາທຸກຄົນໄປທີ່ຕະຫຼາດຕອນເຊົ້າເນາະ ຊຶ່ງກະໜ້າຈະເປີດຮອດປະມານ 9 ໂມງນີ້ລະ. ຢາກຈະບອກວ່າເຂົາເຈົ້າຂາຍຂອງຖືກແຮງ ເພາະວ່າເປັນຂອງທີ່ເພິ່ນເຮັດເອງຊຸຢ່າງ ແລ້ວກໍເປັນຕະຫຼາດໃນໝູ່ບ້ານທີ່ເພິ່ນເອົາມາຂາຍຫັ້ນນະ. ຊຶ່ງກໍຄືເຂົ້າຕົ້ມນີ້ກໍຄືມັດລະ 5 ບາດ. ເຮົາກໍຄືຕົກໃຈເລີຍເນາະ ເຮົາກໍເລີຍເໝົາມາຈົນໝົດ ເພາະວ່າເປັນມື້ທີ່ວ່າເຮົາຈະເມືອພໍດີຫັ້ນນະ. ແລ້ວກະຊື້ແຄບໝູນຳເນາະ ຖົງລະ 20 ບາດ. ບອກເລີຍວ່າຊື້ອີ່ຫຍັງເພິ່ນກໍຄືເພິ່ນຈະແຖມໃຫ້ທຸກອັນເລີຍເນາະ. ແລ້ວກໍມາຊື້ໜໍ່ໄມ້ ໜໍ່ໄມ້ກໍຄືຖົງລະ 20 ບາດອີກຂອງເກົ່າ. ບໍ່ວ່າຈະຊື້ອີ່ຫຍັງເລັກໆນ້ອຍໆ ເພິ່ນກໍຄືຈະແຖມຂອງໃຫ້ທຸກອັນເລີຍ. ຊຸມເຈົ້າກໍຄືຄົນຢູ່ນີ້ນະໃຈດີອີ່ຫຼີ. ແລ້ວກະເຮົາຈະໄດ້ກະເປົາອັນນີ້ເນາະ ຈັ່ງໃດກໍມາຮອດທີ່ແລ້ວກໍເລີຍຊື້ເອົາສອງໃບ ກະເປົາຜ້າຫັ້ນນະ. ຈາກນັ້ນກໍຄືບໍ່ໄດ້ກັບເດ້ ຈະໄປຫາຊື້ໄສ້ອົ່ວຕໍ່ ເພາະວ່າຢາກໄດ້ໄສ້ອົ່ວຫັ້ນນະ. ເພາະວ່າຕອນທີ່ມານະ ໝູ່ສັ່ງວ່າຢາກກິນໄສ້ອົ່ວ ກໍເລີຍຈະໄປຫາຊື້ ກະຢູ່ໄກເຕີບຢູ່ ເພາະວ່າມື້ນັ້ນໄປຊື້ຢູ່ທີ່ຕະຫຼາດ ເຂົາເຈົ້າກໍບອກວ່າບໍ່ມີ. ມັນຕ້ອງສັ່ງເພິ່ນໄວ້ເນາະ ແຕ່ວ່າມາຖາມຄົນທີ່ຢູ່ແຖວຕະຫຼາດ ເຂົາເຈົ້າບອກວ່າໄປຊື້ຢູ່ຮ້ານອີກຄົນໜຶ່ງທີ່ວ່າລາວເຮັດຂາຍຕະຫຼອດນະ ກໍເລີຍຈະພາກັນເບິ້ນລົດໄປ ຊຶ່ງກໍຄືຈະຢູ່ເຮືອນລາວເນາະ ຖ້າເອົາຢູ່ໜ້າເຮືອນລາວ. ຕອນນີ້ກໍຄືໄດ້ແລ້ວເນາະ ກໍເລີຍຈະພາກັນຂັບລົດກັບເມືອແລ້ວ. ບັດທີນີ້ບອກເລີຍວ່າຖືຂອງແບບໜັກແຮງ ເພາະວ່າຂອງມັນຫຼາຍອີ່ຫຼີແໝ. ພໍມາແຕ່ຕະຫຼາດກໍຕ້ອງຟ້າວເກັບຂອງຂຶ້ນລົດ ເພາະວ່າຕອນນີ້ມັນໃກ້ຈະຮອດໂມງຂຶ້ນລົດກັບແລ້ວເນາະ. ພໍຕອນກັບກໍຄືເຮືອນທີ່ວ່າຍາດໆທີ່ເຮົາພັກຕິດກັນ ກໍຄືເພິ່ນກໍຄືຈະມາຢືນສົ່ງ ແລ້ວກໍເອົາຂອງຝາກມາໃຫ້ແຕ່ລະຄົນ ຄືບອກເລີຍວ່າໄດ້ຂອງຫຼາຍແຮງ ຄືເຈົ້າ ເຮົາກໍຄືເກງໃຈຢູ່ ແຕ່ກໍເອົາ ເພາະວ່າເປັນນ້ຳໃຈຂອງເພິ່ນໃຫ້.